ບາງຄັ້ງຊີວິດຂອງຄົນເຮົາບໍ່ໄດ້ມີຄວາມສຸກຈາກເລື່ອງໃຫຍ່ໆ, ຄວາມສຸກບາງຢ່າງມັນເກີດຂຶ້ນງ່າຍໆ ແລະ ເກີດຂຶ້ນຊ້ຳໆ ຈົນເຮົາຄິດວ່າມັນເປັນເລື່ອງທຳມະດາ, ແຕ່ຄວາມທຳມະດານັ້ນບາງທີອາດເປັນຂອງມີຄ່າທີ່ສຸດສຳລັບຊີວິດຂອງເຮົາ. ທຸກໆເຊົ້າ, ຫຼານຊາຍຂອງຂ້ອຍຕ້ອງກຽມໄປໂຮງຮຽນ. ກ່ອນຈະອອກໄປ, ຍາຍກໍຈະຫອມແກ້ມຫຼານກ່ອນ. ບາງມື້, ຫຼານກໍເປັນຄົນເຂົ້າໄປຫາຍາຍເອງ ເພື່ອໃຫ້ຍາຍຫອມແກ້ມ. ມັນເປັນພຽງຮອຍຫອມສັ້ນໆ ກ່ອນອອກຈາກບ້ານ. ບໍ່ມີພິທີການ, ບໍ່ມີຄຳເວົ້າຫຼາຍ, ບໍ່ມີສິ່ງໃດພິເສດ. ແຕ່ໃນສາຍຕາຂອງຄົນເປັນຍາຍ, ຫຼານຄົນນີ້ກໍຄົງເປັນຄົນພິເສດຢູ່ສະເໝີ. ສ່ວນຂ້ອຍເປັນຕາ, ກໍມີໜ້າທີ່ພາຫຼານໄປສົ່ງທີ່ໂຮງຮຽນ. ມື້ນີ້ພາໄປ, ມື້ອື່ນກໍພາໄປ, ເປັນແບບນີ້ຢູ່ທຸກມື້. ເມື່ອເຮົາເຮັດສິ່ງເດີມໆຢູ່ທຸກມື້, ເຮົາອາດຈະບໍ່ໄດ້ຄິດຫຍັງຫຼາຍ, ແຕ່ຖ້າລອງຢຸດຄິດຈັກໜ້ອຍ, ເຮົາຈະເຫັນວ່າການທີ່ຍາຍຍັງມີແຮງໄດ້ຫອມແກ້ມຫຼານ, ການທີ່ຕາຍັງມີໂອກາດໄດ້ພາຫຼານໄປໂຮງຮຽນ, ການທີ່ຫຼານຍັງຍິ້ມ, ຍັງເຂົ້າມາຫາຍາຍ ແລະ ຍັງມີຄົນຄອຍເປັນຫ່ວງຢູ່ທຸກໆເຊົ້າ, ສິ່ງເຫຼົ່ານີ້ລ້ວນແຕ່ເປັນຄວາມສຸກ ແລະ ບາງຄັ້ງເຮົາກໍຮູ້ຄຸນຄ່າຂອງມັນ ກໍຕໍ່ເມື່ອເວລາຜ່ານໄປແລ້ວ. ຫຼານໃນມື້ນີ້ຍັງເປັນເດັກນ້ອຍ, ຍັງຕ້ອງໄປໂຮງຮຽນ, ຍັງຕ້ອງໃຫ້ຕາພາໄປສົ່ງ, ຍັງຢາກໃຫ້ຍາຍຫອມແກ້ມກ່ອນຈະໄປ, ແຕ່ອີກຫຼາຍປີຂ້າງໜ້າ, ຫຼານອາດຈະໃຫຍ່ຂຶ້ນ, ອາດຈະມີໜ້າທີ່ຂອງຫຼານເອງ, ອາດຈະມີເສັ້ນທາງຂອງຫຼານເອງ ແລະ ບາງສິ່ງທີ່ເຄີຍເກີດຂຶ້ນທຸກໆເຊົ້າ ອາດຈະບໍ່ໄດ້ເກີດຂຶ້ນອີກ. ນັ້ນລະເຮັດໃຫ້ຂ້ອຍຄິດວ່າ ຢ່າເບິ່ງຂ້າມຄວາມສຸກນ້ອຍໆທີ່ເກີດຂຶ້ນຢູ່ໃນບ້ານຂອງເຮົາ. ການກິນເຂົ້ານຳກັນ, ການຖາມກັນວ່າມື້ນີ້ເປັນແນວໃດ, ການຫອມແກ້ມຫຼານ, ການພາຫຼານໄປໂຮງຮຽນ ຫຼື ແມ່ນແຕ່ການໄດ້ນັ່ງຢູ່ໃກ້ຄົນທີ່ເຮົາຮັກ. ສິ່ງເຫຼົ່ານີ້ບໍ່ໄດ້ມີລາຄາເປັນເງິນ, ແຕ່ມັນມີຄຸນຄ່າຫຼາຍສຳລັບຫົວໃຈຂອງຄົນໃນຄອບຄົວ. ດັ່ງນັ້ນ, ຖ້າມື້ນີ້ທ່ານຍັງມີພໍ່ແມ່, ຍັງມີລູກ, ຍັງມີຫຼານ ຫຼື ຍັງມີຄົນທີ່ຮັກຢູ່ຂ້າງກາຍ, ຈົ່ງໃຫ້ເວລານັ້ນໃຫ້ຄຸ້ມຄ່າ. ບໍ່ຕ້ອງລໍຖ້າວັນພິເສດ, ບໍ່ຕ້ອງລໍຖ້າໃຫ້ມີເງິນຫຼາຍ ແລະ ຄວາມສຸກຂອງຄອບຄົວບາງເທື່ອມັນຢູ່ໃນສິ່ງນ້ອຍໆທີ່ເຮົາເຮັດໃຫ້ກັນຢູ່ທຸກມື້ ແລະ ບາງທີຫອມແກ້ມຫຼານໜຶ່ງເທື່ອກ່ອນໄປໂຮງຮຽນໃນຕອນເຊົ້າ ອາດເປັນຄວາມຊົງຈຳທີ່ຍາຍ ແລະ ຫຼານຈະຈື່ຈຳໄປອີກດົນແສນດົນ. ເພາະຊີວິດບໍ່ໄດ້ງາມສະເໝີໄປຍ້ອນເລື່ອງໃຫຍ່ໆ. ບາງຄັ້ງຄວາມງາມຂອງຊີວິດກໍຢູ່ໃນຕອນເຊົ້າທີ່ແສນທຳມະດາ, ຕອນເຊົ້າທີ່ຍາຍຫອມແກ້ມຫຼານ ແລະ ຕາພາຫຼານໄປໂຮງຮຽນ.